ເຄ ມາຄລິບນີ້ເຮົາຈະມາແນະນຳອີກໂໝດໜຶ່ງເນາະ, ນັ້ນກໍຄືໂໝດດູໂອທາມເນາະ. ຫຼາຍຄົນຍັງບໍ່ເຂົ້າໃຈເທື່ອເນາະວ່າດູໂອທາມມັນແມ່ນຫຍັງເນາະ. ກໍເລື່ອນໄປເບິ່ງກັນເລີຍເນາະ. ສຳລັບໜ້າດູໂອທາມນີ້ແມ່ນໜ້າມົງປົກກະຕິຂອງເຮົາເນາະ. ດູໂອທາມຄືໂຕນີ້ເນາະ DL ເນາະ. ເຮົາເລື່ອນມາປຸ່ມທີສາມ ເລື່ອນມາເຫັນຂຶ້ນວ່າ DL ແລ້ວມັນກໍຈະເປັນຄືໂມງເນາະ ເປັນເວລາຄືກັນ. ເວົ້າງ່າຍໆ ເທົ້າຄວາມກັນງ່າຍໆ ກໍຄືດູໂອທາມກໍຄືໂມງເວລາສຳຮອງແຫຼະເນາະ ຫຼືວ່າເອົາເວົ້າງ່າຍໆ ຄືໂມງໜ່ວຍນີ້ນະ ຄ້າຍໆຄືມີໂມງສອງໜ່ວຍຢູ່ໃນໜ່ວຍດຽວກັນ. ໜ່ວຍທຳອິດກໍຄືໂມງປົກກະຕິຂອງເຮົານີ້ເນາະ ຄືໜ້າທຳອິດເລີຍທີ່ເຮົາເບິ່ງປົກກະຕິເລີຍ ມີວັນ ມີເວລາ ເດືອນ ເວລາ ວັນທີຫຍັງປົກກະຕິເນາະ. ແຕ່ດູໂອທາມນີ້ເພິ່ນເຮັດມາເພື່ອຫຍັງ? ເພື່ອເປັນເວລາສຳຮອງ ຫຼືວ່າໂມງໜ່ວຍທີສອງ ເພື່ອເຮົາເອົາໄປຕັ້ງເວລາ. ເອົາເວົ້າງ່າຍໆ ຄືສົມມຸດເຮົາໄປຕ່າງປະເທດເນາະ ຄືເຮົາໄປອາເມລິກາຊີ້ ແນ່ນອນເວລາຢູ່ອາເມລິກາມັນບໍ່ຄືໂມງຢູ່ບ້ານເຮົາຢູ່ແລ້ວເນາະ ມັນບໍ່ຕົງກັນຢູ່ແລ້ວເນາະ ມັນຄົນລະເວລາເນາະ. ຖ້າເປັນໂມງທົ່ວໄປ ມັນສົມມຸດວ່າເບິ່ງໄດ້ແຕ່ໜ້າດຽວ ໜ້າທຳອິດນີ້ເນາະ ຄືມັນມີເວລາຕົວດຽວເນາະ ມັນບໍ່ມີລະບົບດູໂອທາມນີ້. ສົມມຸດເຮົາໄປຫຼາຍມື້ເນາະ ໄປອາເມລິກາຫຼາຍມື້ ຖ້າເຮົາຈຳເປັນຢາກເບິ່ງໂມງ ເຮົາກໍຈຳເປັນຕ້ອງໄດ້ມາຕັ້ງເວລາອາເມລິການະ ໃສ່ໂມງເຮົາໜ້າຕົວນີ້ເນາະ ປົກກະຕິຂອງເຮົານີ້ເນາະ ແມ່ນບໍ່? ເພື່ອເຮົາຈະໄດ້ເບິ່ງໂມງໃຫ້ມັນຕົງກັບປັດຈຸບັນທີ່ເຮົາຢູ່ອາເມລິກາຫັ້ນ. ແຕ່ບັດພໍເຮົາກັບມາລາວມາບ້ານເຮົາ ເວລາມັນກໍບໍ່ຄືກັນ ເຮົາກໍຕ້ອງໄດ້ກັບມາຕັ້ງເວລາອັນບ້ານເຮົາໃສ່ຄືນອີກ ປົກກະຕິມັນກໍໄດ້ກັບໄປກັບມາເນາະ. ແຕ່ເພິ່ນກໍເລີຍວ່າມີໂໝດດູໂອທາມມາໃຫ້ ກໍຍ້ອນວ່າໄປຕ່າງປະເທດປຶບ ເຮົາກໍມາຕັ້ງ ພໍເຮົາໄປປຶບ ເຮົາກໍມີໂໝດນີ້ ເຮົາກໍຕັ້ງເວລາຕ່າງປະເທດທີ່ເຮົາໄປໃສ່ໂຕນີ້ມ້ຽນ ໂດຍທີ່ມັນກໍບໍ່ໄດ້ໄປກະທົບເວລາປົກກະຕິເຮົາເນາະ. ເຮົາກໍສາມາດເບິ່ງເວລາທັງຢູ່ລາວເຮົາໄດ້ ແລ້ວກໍເບິ່ງເວລາຢູ່ພຸ້ນໄດ້. ແຖມທີ່ດີແບບເວລາເຮົາກັບມາລາວປຶບ ເຮົາກໍຍັງມາເບິ່ງໄດ້ ເຮົາຍັງສາມາດຮູ້ວ່າ ໂອ້ ໂມງ ດຽວນີ້ຢູ່ອາເມລິການີ້ເທົ່ານັ້ນໂມງ ເທົ່ານີ້ໂມງແລ້ວເດີນີ້ ບ່ອນທີ່ເຮົາເຄີຍໄປນະເນາະ. ເຮົາກໍຖືວ່າເຮົາສາມາດເກັບຄວາມຊົງຈຳເຮົາມາໄດ້ອີກເນາະ. ຖືວ່າສະດວກໃນການໄປຕ່າງປະເທດ ໄປບ່ອນທີ່ມັນໂມງມັນບໍ່ຕົງກັບບ້ານເຮົາເນາະ ສາມາດຕັ້ງເວລາຈຸດນັ້ນໃສ່ນີ້ໄດ້ເລີຍ ເປັນໂມງສຳຮອງໃຫ້ ແລ້ວກະເຮົາກໍຍັງສາມາດເບິ່ງໂມງຢູ່ບ້ານເຮົາໄດ້ປົກກະຕິ ໂດຍທີ່ບໍ່ໄດ້ມາກະທົບກະທັ່ງເວລາເຮົາປົກກະຕິຂອງເຮົາເນາະ. ການຕັ້ງເວລາກໍຄ້າຍໆຄືກັບຕັ້ງໂມງປົກກະຕິເນາະ. ຖ້າຜູ້ໃດຍັງຕັ້ງບໍ່ເປັນ ກໍກັບໄປເບິ່ງຄລິບທຳອິດ ຄລິບທີ່ວ່າສອນຕັ້ງໂມງເລີຍເນາະ ກໍຄືກັນເນາະ. ເອົາແບບຄ່າວໆໃຫ້ກໍໄດ້ເນາະ ເພື່ອຄືນຄວາມຈຳໜ້ອຍໜຶ່ງເນາະ. ນີ້ເນາະ ດູໂອທາມ ມັນກໍສັນຍະລັກມັນ ໂໝດໂຕນີ້ກໍຄືໂຕ DT ທາງໜ້າເນາະ. ເຮົາເລື່ອນມາ ເລື່ອນເມນູມາຈົນຮອດໂຕ DT ໂຕນີ້ເນາະ ກໍມັນຈະມີແຕ່ເວລາເນາະ ໂຕນີ້ເນາະ. ການຕັ້ງເວລາກໍຄືກັບຕັ້ງໂມງປົກກະຕິແຫຼະເນາະ. ເຮົາກໍບີບປຸ່ມທີສອງນີ້ຄ້າງມ້ຽນ. ສົມມຸດວ່າເຮົາຊິຕັ້ງ ສົມມຸດເຮົາໄປອາເມລິກາເນາະ ບີບຄ້າງມ້ຽນ ມັນກະພິບຢູ່ທີ່ປຸ່ມຊົ່ວໂມງ. ເຮົາຢາກເລື່ອນເວລາ ສົມມຸດວ່າເຮົາກໍກົດປຸ່ມໜຶ່ງເນາະ ເລື່ອນໄປ ເລື່ອນໄປ. ສົມມຸດວ່າຢູ່ອາເມລິການີ້ ຕອນນີ້ນີ້ແມ່ນ 6 ໂມງເຊົ້າເນາະ 6 ໂມງເຊົ້າ ເຮົາໄດ້ເລກຫົກຂອງຊົ່ວໂມງລະ ເຮົາກະເລື່ອນໄປນາທີ ກະຄືປຸ່ມສາມເນາະ ປຸ່ມສາມ ບີບປຸ່ມສາມກະເລື່ອນນາທີ. ສົມມຸດວ່າ 6 ໂມງ 6 ໂມງຕົງເນາະ 6 ໂມງ 00 ເນາະເດ້ ເຮົາກະໄດ້ 6 ໂມງ 00 ປຶບ ເມື່ອໄດ້ເວລາທີ່ເຮົາຕ້ອງການແລ້ວ ເຮົາກໍບີບປຸ່ມທີສອງ ບີບບາດດຽວເນາະ ປຶບ ມັນກໍຈະອອກປຶບເນາະ ເດ ເຮົາກໍຈະໄດ້ໂມງລະ. ສົມມຸດວ່າ ດຽວນີ້ເຮົາຢູ່ອາເມລິການີ້ 6 ໂມງເຊົ້າ 6 ໂມງຕົງ ເຮົາຢາກເບິ່ງ ເຮົາຢາກຮູ້ວ່າເວລາຢູ່ບ້ານເຮົາເທົ່າໃດ ເຮົາກໍບີບປຸ່ມສາມນີ້ເລື່ອນມາເບິ່ງເດ້ ໂມງຢູ່ບ້ານເຮົາກະ ມັນກໍຈະບໍ່ມາກະທົບໂມງເກົ່າເຮົາເນາະ. ອັນນີ້ໂມງຢູ່ລາວ 11 ໂມງເຄິ່ງ ສົມມຸດວ່າ 11 ໂມງເຄິ່ງຕອນສວຍ ວັນທີ 26 ເດືອນ 4 11 ໂມງເຄິ່ງຕອນສວຍເດ້ ກະສະດວກສະບາຍເນາະ ເປັນຟັງຊັນເພີ່ມທີ່ເພິ່ນເສີມເຂົ້າມາໃຫ້ ເພື່ອເວລາແບບໄປຕ່າງປະເທດ ບາງຄົນມັກໄດ້ເດີນທາງນັ້ນເນາະ. ເບິ່ງເວລາວ່າຢູ່ອາເມລິກາເທົ່າໃດ ກະໃນ 6 ໂມງປາຍແລ້ວຕອນນີ້ນະ ປະມານນີ້ເນາະ ໃຫ້ເຂົ້າໃຈຕາມນັ້ນ. ດູໂອທາມກໍຄືເວລາສຳຮອງແຫຼະເນາະ ໂໝດເວລາທີສອງ. ໃຫ້ຄິດງ່າຍໆ ຄືເຮົາມີໂມງສອງໜ່ວຍຢູ່ໃນໜ່ວຍດຽວກັນ ໜ່ວຍໜຶ່ງເປັນໜ່ວຍຫຼັກທີ່ເຮົາໃຊ້ເບິ່ງຢູ່ບ້ານເຮົາ ໜ່ວຍທີສອງນີ້ເອົາໄວ້ໄປເດີນທາງໄປຕ່າງປະເທດ ເຮົາໄປປະເທດໃດເວລາມັນບໍ່ຕົງ ເຮົາຈັ່ງໃດເຮົາກໍຕັ້ງເວລາ ນະ ຈຸດນັ້ນໃສ່ ເພື່ອເຮົາຢາກເບິ່ງເວລາຢູ່ຫັ້ນເນາະ ເພື່ອຄວາມສະດວກສະບາຍໃນການໃຊ້ງານ ເພື່ອມັນຈະບໍ່ໄດ້ມາກະທົບກັບເວລາບ້ານເຮົາປົກກະຕິເນາະ. ກໍປະມານນີ້ເນາະ ສຳລັບ Duo Time ສຳລັບຄລິບນີ້ກໍຖືວ່າຈົບພຽງເທົ່ານີ້ເນາະ.